ປີ 2025 ມີຈຳນວນນັກໂທດທັງໝົດແມ່ນ 2867 ຄົນທີ່ຖືກສະເໜີອະໄພຍະໂທດ. ໃນມື້ວັນທີ 10 ກັນຍາ 2025 ຢູ່ອົງການໄອຍະການປະຊາຊົນສູງສຸດ, ຄະນະກຳມະການອະໄພຍະໂທດລະດັບຊາດໄດ້ຈັດກອງປະຊຸມ ເພື່ອຄົ້ນຄວ້າພິຈາລະນາການສະເໜີຂໍໃຫ້ອະໄພຍະໂທດ, ຫຼຸດຜ່ອນໂທດ ແລະ ການໃຫ້ອະໄພຍະໂທດປ່ອຍຕົວແກ່ນັກໂທດປະຈຳປີ 2025 ເປັນປະທານຂອງທ່ານພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ປະທານຄະນະກຳມະການອະໄພຍະໂທດລະດັບຊາດ. ທ່ານ ໄຊຊະນະ ໂຄດພູທອນ ໄດ້ລາຍງານຜົນການກວດກາການຄົ້ນຄວ້າພິຈາລະນານັກໂທດທີ່ວ່າຂໍສະເໜີໃຫ້ອະໄພຍະໂທດມີຈຳນວນ 2867 ຄົນ, ຍິງ 364 ຄົນ, ຕ່າງປະເທດ 59 ຄົນ, ຍິງເຈັດຄົນ ແລະ ກໍໃນນີ້ມີນັກໂທດຂໍສະເໜີອະໄພຍະໂທດຫຼຸດຜ່ອນໂທດຈຳນວນ 2640 ຄົນ, ຍິງ 334 ຄົນ, ຕ່າງປະເທດ 58 ຄົນ, ຍິງເຈັດຄົນ. ນັກໂທດຂໍອະໄພຍະໂທດປ່ອຍຕົວຈຳນວນທັງໝົດແມ່ນ 227 ຄົນ, ຍິງ 30 ຄົນ, ຕ່າງປະເທດໜຶ່ງຄົນ ແລະ ຕ້ອງຂໍຂອບໃຈຂ່າວຈາກກະແຕ. ຄະນະກຳມະການສະເພາະກິດ 376 ສືບຕໍ່ລົງເຄື່ອນໄຫວຈັດສັນຄວາມບໍ່ເປັນລະບຽບຮຽບຮ້ອຍໃນຕົວເມືອງທ່າແຂກ. ໃນມື້ວັນທີ 10 ກັນຍາ, ທ່ານ ໄພວັນ ພູລົມ ຫົວໜ້າຫ້ອງການ, ຂໍອະໄພ, ຫົວໜ້າຫ້ອງວ່າການເມືອງທ່າແຂກ, ທ່ານ ພຸດທະສິມ ເດດທອງທິບ ຫົວໜ້າຄະນະກໍ່ສ້າງຮາກຖານການເມືອງເຂດຈອມທອງ ພ້ອມກັບຄະນະກຳມະການສະເພາະກິດ 376 ຄົນ ແລະ ກໍການຈັດຕັ້ງບ້ານກໍໄດ້ມີການລົງເຄື່ອນໄຫວຈັດສັນຄວາມບໍ່ເປັນລະບຽບຮຽບຮ້ອຍພາຍໃນຕົວເມືອງທ່າແຂກ. ປະຊາຊົນທີ່ມີເຮືອນຢູ່ສອງຟາກທາງ ທີ່ມີລົດໃຫຍ່, ລົດຈັກສາມາດຈອດໄດ້ ແຕ່ເວລາ 16 ໂມງ 30 ຫາເວລາ 7 ໂມງ 30 ຕອນເຊົ້າຂອງມື້ຖັດໄປນັ້ນເອງທ່ານຜູ້ຊົມ. ຫຼັງຈາກນັ້ນແມ່ນຈະຕ້ອງໄດ້ເອົາລົດອອກຈາກທາງຍ່າງ, ບໍ່ໃຫ້ຈອດແຊ່ໄວ້. ແລ້ວກໍຫ້າມຮ້ານຂາຍເຄື່ອງເອົາລໍ້ຍູ້, ກາງເຕັນ, ກາງຜ້າກັນແດດ, ວັດຖຸສິ່ງຂອງອື່ນໆ. ມາດຕະການຕໍ່ຜູ້ທີ່ວ່າລະເມີດ ຕ້ອງໄດ້ມີການເຮັດບົດບັນທຶກກ່າວເຕືອນໄວ້ເປັນຫຼັກຖານ. ຄັ້ງທີສອງ ແມ່ນຈະໄດ້ມີການສຶກສາອົບຮົມ ພ້ອມທັງປັບໃໝ 500,000 ກີບ. ຄັ້ງທີສາມ ແມ່ນໄດ້ມີການປັບໃໝ 1 ລ້ານກີບ, ຍຶດວັດຖຸອຸປະກອນ ພ້ອມທັງນຳເອົາບຸກຄົນນັ້ນມາສຶກສາອົບຮົມ. ສຳລັບພາຫະນະແມ່ນໄດ້ມີການສຶກສາອົບຮົມກ່າວເຕືອນ ພ້ອມທັງໄດ້ເຮັດບົດບັນທຶກ ແລ້ວກໍຄັ້ງທີສາມ ແມ່ນໄດ້ມອບໃຫ້ກັບເຈົ້າໜ້າທີ່ປະຕິບັດຕາມດຳລັດ 568/ລບ. ແລະ ຕ້ອງຂໍຂອບໃຈຂ່າວຈາກຄຳມ່ວນນິວ. ປະທານກອງທຶນໄພພິບັດເມືອງອາດສະພອນ ມອບເຄື່ອງຊ່ວຍເຫຼືອໃຫ້ຄອບຄົວທີ່ຖືກອັກຄີໄພໄຟໄໝ້ເຮືອນຢູ່ທີ່ບ້ານຊຽງອ້ວນ ທີ່ບໍ່ດົນຜ່ານມານີ້. ທ່ານ ຄອງມາ ເຮົາຂອງຄູນ ຄະນະປະຈຳພັກເມືອງ, ຮອງເຈົ້າເມືອງ, ທັງເປັນປະທານກອງທຶນໄພພິບັດເມືອງອາດສະພອນ ແຂວງສະຫວັນນະເຂດ ພ້ອມດ້ວຍຄະນະຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ ກໍໄດ້ນຳເອົາເຄື່ອງບໍລິໂພກອຸປະໂພກຈຳນວນໜຶ່ງ ເປັນຈຳນວນໜຶ່ງເນາະ ທີ່ວ່າລົງມາຊ່ວຍເຫຼືອບັນເທົາທຸກໃຫ້ແກ່ຄອບຄົວຜູ້ທີ່ຖືກອັກຄີໄພໄຟໄໝ້ເຮືອນຢູ່ທີ່ບ້ານຊຽງອ້ວນ ຈຳນວນໜຶ່ງຄອບຄົວ ເປັນຄອບຄົວຂອງນາງນ້ອຍ ໂດຍຊ້ອງໜ້າກັບອຳນາດການປົກຄອງ ແລະ ເຖົ້າແກ່ແນວໂຮມຂອງບ້ານ ໄດ້ມອບສັງກະສີ 20 ແຜ່ນ, ເສື່ອນອນ, ເຄື່ອງນຸ່ງຫົ່ມ, ເຄື່ອງອຸປະກອນ ໂດຍສະເພາະແມ່ນເຄື່ອງປຸງແຕ່ງອາຫານ ແລະ ກໍເງິນສົດຈຳນວນໜຶ່ງ, ນັ້ນກໍຄືລວມມູນຄ່າທັງໝົດແມ່ນ 6 ລ້ານກວ່າກີບ ເພື່ອເປັນການແບ່ງເບົາຄວາມທຸກໂສກຕໍ່ກັບຜູ້ທີ່ວ່າປະສົບບັນຫາໃນຊີວິດໃຫ້ດີຂຶ້ນໄປເລື້ອຍໆ. ສ່ວນການເກີດອັກຄີໄພໃນຄັ້ງນີ້ ແມ່ນເກີດຈາກຊາກໂຊລາເຊວທີ່ໄດ້ມີການປະໄວ້ ເຮັດໃຫ້ລະເບີດໄຟຟ້າຊັອດໄໝ້. ຜົນເສຍຫາຍມີເຮືອນໜຶ່ງຫຼັງ, ເຄື່ອງໃຊ້ສອຍໃນຄົວເຮືອນ ແລະ ກໍເຮືອນອີກຈຳນວນໜຶ່ງ, ລວມມູນຄ່າການເສຍຫາຍແມ່ນ 150 ກວ່າລ້ານກີບນັ້ນເອງທ່ານຜູ້ຊົມ. ແລະ ຕ້ອງຂໍຂອບໃຈຂ່າວຈາກວິທະຍຸກະຈາຍສຽງແຂວງສະຫວັນນະເຂດ. ຄະນະກຳມະການເມືອງໄຊບົວທອງ ໄດ້ມອບອຸປະກອນການແພດໃຫ້ກັບໂຮງໝໍຊຸມຊົນເມືອງໄຊບົວທອງ ໃນມື້ວັນທີ 10 ກັນຍາ. ຢູ່ທີ່ໂຮງໝໍຊຸມຊົນເມືອງໄຊບົວທອງ ໄດ້ມີພິທີມອບຮັບເຄື່ອງອຸປະກອນການແພດໃຫ້ກັບໂຮງໝໍຊຸມຊົນເມືອງໄຊບົວທອງ ໂດຍການເຂົ້າຮ່ວມຂອງທ່ານ ສາຍຄຳ ພະໄຊສິດທິເດດ ເຈົ້າເມືອງເມືອງໄຊບົວທອງ ພ້ອມດ້ວຍຄະນະ, ທ່ານ ພູສອນ ຟອງສະຫວັນ ຫົວໜ້າຫ້ອງການສາທາລະນະສຸກເມືອງ, ທ່ານ ເພັດທະສັບ ຂໍອະໄພ ທ່ານ ເພັດທະນາພອນ ທູນລາວົງ ຜູ້ອຳນວຍການໂຮງໝໍເມືອງໄຊບົວທອງ ພ້ອມດ້ວຍພະນັກງານແພດໝໍເຂົ້າຮ່ວມ. ເຊິ່ງເຄື່ອງທີ່ວ່ານຳມາມອບໃນຄັ້ງນີ້ປະກອບມີເຄື່ອງເອໂກ້ໜຶ່ງເຄື່ອງ, ກ້ອງຈຸລະທັດໜຶ່ງເຄື່ອງ, ລວມມູນຄ່າທັງໝົດແມ່ນ 125 ລ້ານກີບ. ເປັນກຽດມອບໂດຍທ່ານ ສາຍຄຳ ຜາໄຊສິດທິເດດ ເຈົ້າເມືອງເມືອງໄຊບົວທອງ ແລະ ກໍກ່າວຮັບໂດຍທ່ານ ພູສອນ ຟອງສະຫວັນ ຫົວໜ້າຫ້ອງການສາທາລະນະສຸກເມືອງ. ເຄື່ອງດັ່ງກ່າວນັ້ນແມ່ນຈະໄດ້ນຳມາຮັບໃຊ້ໂຮງໝໍ ເພື່ອໃຫ້ການບໍລິການແກ່ຄົນເຈັບທີ່ເຂົ້າມາໃຊ້ບໍລິການຢູ່ທີ່ໂຮງໝໍເມືອງແຫ່ງນີ້ ໃຫ້ມີຄວາມສະດວກສະບາຍ, ວ່ອງໄວ ແລະ ກໍທັນສະໄໝຂຶ້ນນັ້ນເອງ. ຂໍຂອບໃຈຂ່າວຈາກຄຳມ່ວນນິວ. ອຸບັດຕິເຫດຂັບຂີ່ລົດຕຳກັນບາດເຈັບສີ່ຄົນ. ໃນວັນທີ 10 ກັນຍາ ເວລາ 20 ໂມງ 40 ນາທີ ໜ່ວຍກູ້ໄພສຸກເສີນອົງການກາແດງແຂວງອຸດົມໄຊ ໄດ້ຮັບແຈ້ງເຫດຜ່ານໝາຍເລກສຸກເສີນ 0811625 ວ່າມີອຸບັດຕິເຫດລົດຈັກຕຳລົດຈັກ. ຈຸດເກີດເຫດແມ່ນຢູ່ທີ່ບ້ານນາເລົ່າ ເມືອງໄຊ ແຂວງອຸດົມໄຊ. ໜ່ວຍກູ້ໄພສຸກເສີນອົງການກາແດງແຂວງອຸດົມໄຊອອກກວດສອບເຫດ ພົບເຫັນຜູ້ບາດເຈັບສີ່ຄົນ. ໃນນັ້ນເນາະ ຜູ້ທີໜຶ່ງເປັນເພດຊາຍອາຍຸ 43 ປີ ອາການເບື້ອງຕົ້ນຫົວແຕກ ແລະ ກໍມີບາດແຜຕາມຕົນໂຕ. ຜູ້ທີສອງເປັນເພດຍິງອາຍຸ 43 ປີ ອາການເບື້ອງຕົ້ນກະທົບຢູ່ທີ່ຫົວຢ່າງຮຸນແຮງ, ບາດແຜຕາມຕົນໂຕ ແລະ ກໍໃບໜ້າ. ສ່ວນວ່າຜູ້ທີສາມເປັນເພດຊາຍອາຍຸ 30 ປີ ອາການເບື້ອງຕົ້ນມີບາດແຜຕາມຕົນໂຕ. ຜູ້ທີສີ່ເພດຊາຍອາຍຸ 22 ປີ ອາການເບື້ອງຕົ້ນທີ່ພົບເຫັນມີບາດແຜຕາມຕົນໂຕເຊັ່ນດຽວກັນ. ດັ່ງນັ້ນ, ໜ່ວຍກູ້ໄພສຸກເສີນອົງການກາແດງແຂວງອຸດົມໄຊ ຈຶ່ງໄດ້ທຳການປະຖົມພະຍາບານໃນເບື້ອງຕົ້ນໃຫ້ແກ່ຄົນເຈັບ ແລ້ວນຳສົ່ງໄປທີ່ໂຮງໝໍແຂວງອຸດົມໄຊ ເພື່ອຮັບການຮັກສາປິ່ນປົວໃນຂັ້ນຕໍ່ໄປ. ແລະ ຕ້ອງຂໍຂອບໃຈຂ່າວຈາກໜ່ວຍກູ້ໄພສຸກເສີນອົງການກາແດງແຂວງອຸດົມໄຊ. ເຊິ່ງໃນນີ້ວຽກງານດັ່ງກ່າວ ທາງຄະນະພັກຮາກຖານດ່ານຊາຍແດນສາກົນວັງເຕົ່າ ແມ່ນໄດ້ເອົາໃຈໃສ່ຈັດຕັ້ງຜັນຂະຫຍາຍແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ບັນດາມະຕິຄຳສັ່ງຕ່າງໆທີ່ຂັ້ນເທິງວາງອອກຢ່າງຕັ້ງໜ້າ, ຕິດພັນກັບການຈັດຕັ້ງປະຕິບັດສອງວາລະແຫ່ງຊາດ ແລະ ວຽກງານບຸລິມະສິດທີ່ເປັນຍຸດທະສາດ ໃນການນຳພາຂອງຄະນະພັກຮາກຖານດ່ານຊາຍແດນສາກົນວັງເຕົ່າ ເປັນຕົ້ນແມ່ນ ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ການເກັບລາຍຮັບເຂົ້າງົບປະມານ ແລະ ການຈັດສັນຄຸ້ມຄອງຄວາມເປັນລະບຽບຮຽບຮ້ອຍພາຍໃນດ່ານ. ພ້ອມນັ້ນກໍຍັງມີການເພີ່ມທະວີຄວາມສາມັກຄີເປັນປຶກແຜ່ນພາຍໃນພັກ ແລະ ຄະນະພັກອ້ອມຂ້າງ. ແລະ ໃນວຽກງານດັ່ງກ່າວ, ທ່ານ ວິສຸນ ແກ້ວຄຳຜຸຍ ຮັກສາການເລຂາຄະນະພັກຮາກຖານ ວ່າການຫົວໜ້າຄະນະຄຸ້ມຄອງດ່ານຊາຍແດນສາກົນວັງເຕົ່າ ໄດ້ໃຫ້ຮູ້ວ່າ ໂດຍໄດ້ປະຕິບັດຕາມເນື້ອໃນຈິດໃຈຂອງມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງສູນກາງພັກ ກໍຄືມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກແຂວງ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 3 ຂອງອົງຄະນະພັກຮາກຖານດ່ານສາກົນວັງເຕົ່າ ໃຫ້ປາກົດຜົນເປັນຈິງ. ເຊິ່ງວ່າຢູ່ໃນໄລຍະ 5 ປີ ນັບແຕ່ປີ 2020 ເຖິງປີ 2024 ຜ່ານມາ, ພາຍໃຕ້ການນຳພາຢ່າງໃກ້ຊິດຂອງຄະນະພັກຂັ້ນເທິງ, ອົງການປົກຄອງແຕ່ລະຂັ້ນ ແລະ ດ້ວຍຄວາມຕັດສິນໃຈບຸກບືນສູ້ຊົນຂອງຄະນະພັກ, ສະຫາຍສະມາຊິກພັກ, ພະນັກງານລັດຖະກອນ ບວກໃສ່ກຳລັງແຮງຊຸກຍູ້ຊ່ວຍເຫຼືອຈາກພາກສ່ວນຫົວໜ່ວຍທຸລະກິດ ທັງພາກລັດ, ເອກະຊົນ ແລະ ພໍ່ແມ່ປະຊາຊົນທີ່ຢູ່ໃນບໍລິເວນໃກ້ຄຽງດ່ານ, ຈຶ່ງເຮັດໃຫ້ຄະນະພັກຮາກຖານດ່ານຊາຍແດນສາກົນວັງເຕົ່າ ສາມາດຜ່ານຜ່າສິ່ງທີ່ທ້າທາຍ ແລະ ຄວາມທີ່ຫຍຸ້ງຍາກຕ່າງໆ, ພ້ອມທັງສາມາດຍາດໄດ້ຜົນງານຫຼາຍດ້ານ, ເປັນຕົ້ນ ໃນການເຮັດໜ້າທີ່ອຳນວຍຄວາມສະດວກການເຂົ້າອອກດ່ານຂອງບຸກຄົນ, ນິຕິບຸກຄົນ, ການນຳສົ່ງສົ່ງອອກສິນຄ້າ, ການປັບປຸງບູລະນະ ແລະ ການພັດທະນາດ່ານສາກົນວັງເຕົ່າ ກ້າວເຂົ້າສູ່ເປັນດ່ານທີ່ທັນສະໄໝຕາມຫຼັກສາກົນ. ເຊິ່ງໃນໄລຍະຜ່ານມາກໍໄດ້ມີການກວດກາຄົນເຂົ້າອອກເມືອງໄດ້ທັງໝົດ 1,517,782 ເທື່ອຄົນ, ເປັນຍິງ 624,142 ເທື່ອຄົນ, ເດັກນ້ອຍແມ່ນ 60,265 ເທື່ອຄົນ, ມີພາຫະນະອອກທັງໝົດ 353,607 ເທື່ອຄັນ ແລະ ມີພາຫະນະເຂົ້າທັງໝົດແມ່ນ 362,400 ເທື່ອຄັນ, ມີຜະລິດຕະພັນສິນຄ້ານຳເຂົ້າປະເພດສັດທັງໝົດມີມູນຄ່າ 16.77 ລ້ານໂດລາສະຫະລັດ, ສິນຄ້ານຳເຂົ້າປະເພດພືດມູນຄ່າແມ່ນ 23.37 ລ້ານໂດລາສະຫະລັດ, ຜະລິດຕະພັນສິນຄ້າສົ່ງອອກປະເພດພືດມີມູນຄ່າ 1,262.74 ລ້ານໂດລາສະຫະລັດ. ອັນພົ້ນເດັ່ນກວ່າໝູ່ແມ່ນການສົ່ງອອກກາເຟ, ມັນຕົ້ນ, ຜັກກະຫຼ່ຳ ແລະ ໝາກກ້ວຍນ້ຳວ້າ ສະເລ່ຍແມ່ນ 1.4 ລ້ານກວ່າຕົ້ນຕໍ່ປີນັ້ນເອງ. ແລະ ໃນນັ້ນກໍໄດ້ມີການກວດກາສິນຄ້ານຳເຂົ້າທັງໝົດ ມູນຄ່າສິນຄ້າແມ່ນ 82.6 ລ້ານໂດລາສະຫະລັດ, ມີບໍລິສັດນຳເຂົ້ານ້ຳມັນເຊື້ອໄຟຜ່ານດ່ານສາກົນວັງເຕົ່າທັງໝົດຈຳນວນ 18 ບໍລິສັດ, ມີບໍລິມາດການນຳເຂົ້າທັງໝົດແມ່ນ 1,336,533 ລິດນັ້ນເອງ. ນອກຈາກນີ້ແລ້ວກໍຍັງໄດ້ມີການເອົາໃຈໃສ່ໃນການປັບປຸງຄຸ້ມຄອງ ຈັດສັນຄວາມເປັນລະບຽບຮຽບຮ້ອຍພາຍໃນດ່ານໃຫ້ມີຄວາມສະອາດສວຍງາມ ໂດຍການສົມທົບກັບເຈົ້າໜ້າທີ່ທີ່ກ່ຽວຂ້ອງຂອງດ່ານ ໄດ້ອອກຂໍ້ຕົກລົງແຕ່ງຕັ້ງຄະນະສະເພາະກິດຂອງດ່ານ ເພື່ອແກ້ໄຂການຄ້າຂາຍຊະຊາຍ, ແລກປ່ຽນເງິນຜິດກົດໝາຍ ແລະ ກໍບັນຫາອື່ນໆ. ແລະ ໃນນັ້ນ ທ່ານ ວິສຸນ ແກ້ວຄຳຜຸຍ ຮັກສາການເລຂາຄະນະພັກຮາກຖານ ວ່າການຫົວໜ້າຄະນະຄຸ້ມຄອງດ່ານຊາຍແດນສາກົນວັງເຕົ່າ ກໍຍັງໄດ້ມີການກ່າວອີກວ່າ ຜົນງານໃນການນຳພາຊີ້ນຳວຽກງານໃນແຕ່ລະດ້ານຂອງຄະນະພັກຮາກຖານ ດ່ານຊາຍແດນສາກົນວັງເຕົ່າ ທີ່ສະເໜີໃຫ້ທ່ານຮູ້ນັ້ນ ແມ່ນຜົນງານການປະກອບສ່ວນອັນສຳຄັນເຂົ້າໃນການປົກປັກຮັກສາ ແລະ ພັດທະນາປະເທດຊາດ, ທັງເປັນການສ້າງຜົນງານອັນຍິ່ງໃຫຍ່ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກແຂວງຈຳປາສັກ ທີ່ຈະໄດ້ມີການໄຂຂຶ້ນໃນມໍ່ໆນີ້ເນາະທ່ານຜູ້ຊົມ ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງລາຍລະອຽດຂອງຜົນງານການນຳພາຊີ້ນຳຂອງຄະນະພັກຮາກຖານດ່ານຊາຍແດນສາກົນວັງເຕົ່ານັ້ນເອງ. ທັງໝົດນີ້ຂ້າພະເຈົ້າກໍຕ້ອງຂໍຂອບໃຈເນື້ອໃນຂໍ້ມູນຂ່າວຄັ້ງນີ້ ຈາກໂທລະພາບຂອງແຂວງຈຳປາສັກ. ໃນມື້ວັນທີ 18 ກັນຍາ ເວລາປະມານ 12 ໂມງ 4 ນາທີ, ໜ່ວຍກູ້ໄພຊ່ວຍເຫຼືອສັງຄົມໄດ້ຮັບແຈ້ງເຫດຈາກປະຊາຊົນຜ່ານໝາຍເລກສຸກເສີນ 020-5640-7771 ວ່າມີລົດໃຫຍ່ຕຳລົດຈັກ. ຈຸດເກີດເຫດແມ່ນຢູ່ທີ່ສາມແຍກໂຍທາ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ດັ່ງນັ້ນ ໜ່ວຍກູ້ໄພຊ່ວຍເຫຼືອສັງຄົມຈຶ່ງໄດ້ອອກກວດສອບເຫດ. ຈຸດເກີດເຫດແມ່ນໄດ້ພົບເຫັນຜູ້ບາດເຈັບໜຶ່ງຄົນເປັນເພດຊາຍ ຊື່ວ່າທ້າວໄອແຊັງ ອາຍຸ 28 ປີ ຢູ່ທີ່ບ້ານໂພນສົມບູນ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ອາການເບື້ອງຕົ້ນທີ່ວ່າພົບເຫັນແມ່ນກະທົບຢູ່ທີ່ຂາເບື້ອງຊ້າຍ. ດັ່ງນັ້ນ ໜ່ວຍກູ້ໄພຊ່ວຍເຫຼືອສັງຄົມຈຶ່ງໄດ້ທຳການປະຖົມພະຍາບານໃນເບື້ອງຕົ້ນ ແລ້ວນຳສົ່ງໄປທີ່ໂຮງໝໍມະໂຫສົດ. ຂໍຂອບໃຈຂ່າວຈາກໜ່ວຍກູ້ໄພຊ່ວຍເຫຼືອສັງຄົມ. ອຸບັດຕິເຫດລົດຈັກຕຳລົດຈັກ ຜູ້ບາດເຈັບໜຶ່ງຄົນ. ໃນມື້ວັນທີ 18 ກັນຍາ ເວລາປະມານ 22 ໂມງ 33 ນາທີ, ໜ່ວຍກູ້ໄພສຸກເສີນອົງການກາແດງແຂວງອຸດົມໄຊ ໄດ້ຮັບແຈ້ງເຫດຜ່ານໝາຍເລກ 081-1625 ວ່າມີອຸບັດຕິເຫດລົດຈັກຕຳລົດຈັກ. ຈຸດເກີດເຫດແມ່ນຢູ່ທີ່ບ້ານນາສາວ ເມືອງໄຊ. ເມື່ອໜ່ວຍກູ້ໄພສຸກເສີນອົງການດັ່ງກ່າວນັ້ນໄປກວດສອບຈຸດທີ່ວ່າແຈ້ງເຫດ ພົບເຫັນຜູ້ບາດເຈັບໜຶ່ງຄົນ. ຂໍ້ມູນຂອງຜູ້ບາດເຈັບເປັນເພດຍິງ ອາຍຸ 30 ປີ. ອາການເບື້ອງຕົ້ນແມ່ນມີບາດແຜຕາມຕົນໂຕ ແລະ ບໍ່ມີສະຕິ. ດັ່ງນັ້ນ ໜ່ວຍກູ້ໄພສຸກເສີນອົງການກາແດງແຂວງອຸດົມໄຊ ຈຶ່ງໄດ້ປະຖົມພະຍາບານໃນເບື້ອງຕົ້ນໃຫ້ກັບຄົນເຈັບ ແລ້ວນຳສົ່ງໄປທີ່ໂຮງໝໍແຂວງອຸດົມໄຊ ເພື່ອຮັບການຮັກສາປິ່ນປົວໃນຂັ້ນຕໍ່ໄປ. ແລະ ຕ້ອງຂໍຂອບໃຈຂ່າວຈາກໜ່ວຍກູ້ໄພສຸກເສີນອົງການກາແດງແຂວງອຸດົມໄຊ. ເດັກໄວ 3 ປີ ພັດຫຼົງຈາກຜູ້ປົກຄອງ ຈົມນ້ຳເສຍຊີວິດ. ໃນມື້ວັນທີ 18 ຂໍອະໄພ ໃນມື້ວັນທີ 17 ກັນຍາ ເວລາປະມານ 18 ໂມງ, ເຈົ້າໜ້າທີ່ກອງວິຊາສະເພາະຫ້ອງຕຳຫຼວດ ປກສ ແຂວງອຸດົມໄຊ ໄດ້ຮັບແຈ້ງເຫດຂໍຄວາມຊ່ວຍເຫຼືອຈາກຜູ້ປົກຄອງ ຊື່ວ່າທ້າວກີນ້ອຍ ແລະ ນາງລິມ ຢູ່ທີ່ບ້ານລ່ອງກໍເດື່ອ ເມືອງໄຊ ແຂວງອຸດົມໄຊ, ເຊິ່ງວ່າລູກຊາຍຊື່ວ່າທ້າວອາລັກ ອາຍຸ 3 ປີ ໄດ້ພັດຫຼົງຈາກພໍ່ແມ່ໄປທາງໃດກໍບໍ່ຮູ້. ໃນເບື້ອງຕົ້ນ ທ້າວອາລັກລູກຊາຍ ແມ່ນໄດ້ຍ່າງໄປເລາະຫຼິ້ນຢູ່ທີ່ສວນສາທາລະນະ ຫຼືວ່າແຄມນ້ຳກໍ ບ້ານນາຫວານນ້ອຍ ແລ້ວກໍໄດ້ພັດຫຼົງກັບຜູ້ປົກຄອງ. ຈາກນັ້ນເຈົ້າໜ້າທີ່ໄດ້ສົມທົບອຳນາດການປົກຄອງ ແລະ ພາກສ່ວນທີ່ກ່ຽວຂ້ອງ ຊອກຫາຂອບເຂດຈຸດບໍລິເວນດັ່ງກ່າວ ແມ່ນໄດ້ພົບເຫັນເກີບຂອງເດັກນ້ອຍນັ້ນຕົກເຮ່ຍຢູ່ຕາມແຄມຝັ່ງທີ່ວ່າໃກ້ສວນສາທາລະນະ, ຈຶ່ງໄດ້ສົມທົບຊອກຫາບໍລິເວນສາຍນ້ຳກໍ ແລະ ຕໍ່ມາຮອດເວລາປະມານ 10 ໂມງ 44 ນາທີຂອງມື້ຖັດໄປ ວັນທີ 18 ກັນຍາ ແມ່ນໄດ້ພົບເຫັນເດັກນ້ອຍຜູ້ທີ່ວ່າເຄາະຮ້າຍຈົມນ້ຳເສຍຊີວິດ ຢູ່ກ້ອງຂົວນ້ຳກໍ 2 ບ້ານປ່າສັກ ເມືອງໄຊ ແຂວງອຸດົມໄຊ ຫ່າງຈາກຈຸດເກີດເຫດປະມານ 1 ກິໂລແມັດ. ທາງດ້ານເຈົ້າໜ້າທີ່ ແລະ ໜ່ວຍງານກູ້ໄພ ຈຶ່ງໄດ້ທຳການກວດກາສັນນິສູດ ແລ້ວນຳສົ່ງໃຫ້ກັບທາງຄອບຄົວ ເພື່ອໄປເຮັດພິທີທາງສາສະໜາຕໍ່ໄປ. ຂໍຂອບໃຈຂ່າວຈາກ ປກສ ແຂວງອຸດົມໄຊ. ເມືອງສີໂຄດຕະບອງ ຮື້ຖອນປ້າຍໂຄສະນາທີ່ບໍ່ຖືກຕ້ອງ ຢູ່ຖະໜົນສີທອງ. ໃນມື້ວັນທີ 18 ກັນຍາ, ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ຮ່ວມກັບອົງການປົກຄອງເມືອງສີໂຄດຕະບອງ ນຳໂດຍທ່ານ ບຸນຍະວັດ ນີລະໄຊ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ທ່ານ ອິນປອງ ທຸມມາ ປະທານຄະນະກຳມະການປົກຄອງເມືອງສີໂຄດຕະບອງ ແລະ ພາກສ່ວນທີ່ກ່ຽວຂ້ອງ ກໍໄດ້ລົງຈັດສັນຄວາມບໍ່ເປັນລະບຽບຮຽບຮ້ອຍໃນຕົວເມືອງ, ເຊິ່ງໄດ້ຮື້ຖອນປ້າຍໂຄສະນາທີ່ວ່າບໍ່ຖືກຕ້ອງຕາມລະບຽບກົດໝາຍ ຢູ່ຖະໜົນສີທອງ ບ້ານດົງນາໂຊກເໜືອ. ເນື່ອງຈາກວ່າໄລຍະທີ່ຜ່ານມານັ້ນໄດ້ມີການສຶກສາອົບຮົມກ່າວເຕືອນມາແລ້ວ, ແຕ່ວ່າຜູ້ປະກອບການນັ້ນຍັງຝ່າຝືນຕໍ່ກັບລະບຽບກົດໝາຍ. ສຳລັບປ້າຍທີ່ວ່າຮື້ຖອນອອກ ແມ່ນຈະນຳໄປເກັບຮັກສາໄວ້ຢູ່ທີ່ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ໂດຍໃຫ້ເວລາເຈົ້າຂອງນັ້ນໄປພົວພັນເອົາ ຕາມກຳນົດເວລາ 15 ວັນ. ນອກຈາກເມືອງສີໂຄດຕະບອງແລ້ວ, ທາງພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ຍັງຈະສືບຕໍ່ຈັດຕັ້ງປະຕິບັດວຽກງານດັ່ງກ່າວນີ້ ຮ່ວມກັບບັນດາເມືອງຕ່າງໆ ຢູ່ພາຍໃນນະຄອນຫຼວງວຽງຈັນຕື່ມອີກ. ຂໍຂອບໃຈຂ່າວຈາກ Lao Security News. ຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງເມືອງ ໄດ້ມີການລົງຕິດຕາມໂຄງການກໍ່ສ້າງທໍ່ລອດທາງ ຕັ້ງແຕ່ບ້ານທວດຫາບ້ານໜອງລຳຈັນ ເມືອງຈຳພອນ ແຂວງສະຫວັນນະເຂດ. ທ່ານ ປີໂຕລາ ຄູນສັກສີ ຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງເມືອງຈຳພອນ ພ້ອມດ້ວຍຄະນະ ມີທ່ານ ວີ ຕາງໜ້າບໍລິສັດແຮ່ທາດສະຫວັນ ໄດ້ມີການລົງຕິດຕາມການກໍ່ສ້າງທໍ່ລອດທາງ ຕັ້ງແຕ່ບ້ານທວດ ຄຸ້ມຜັກຄະ ຫາບ້ານໜອງລຳຈັນ ເມືອງຈຳພອນ ແຂວງສະຫວັນນະເຂດ ໂດຍການລົງສົມທົບຂອງທ່ານ ຄຳພັນ ພົມມົງສີ ຮອງນາຍບ້ານບ້ານທວດ ຮ່ວມກັນຕິດຕາມກວດກາ ເພື່ອເຮັດໃຫ້ໂຄງການການກໍ່ສ້າງມີປະສິດທິພາບຂຶ້ນຕື່ມ. ໃນການກໍ່ສ້າງທໍ່ລອດທາງ, ທາງແມ່ນເລີ່ມຕັ້ງແຕ່ວັນທີ 15 ເດືອນກັນຍາ 2025 ໂດຍນຳໃຊ້ທໍ່ລອດ P150 ສາມເຊວ, ລວງຍາວແມ່ນ 10 ແມັດ, ເສັ້ນທາງເລກທີ DR 6317 ຫ້ວຍຜັກຄະ ບ້ານທວດ ເມືອງຈຳພອນ. ເຊິ່ງວ່າໜ້າວຽກທີ່ເຮັດແມ່ນມີການວາງທໍ່, ເທກັນກິ້ງ, ຈອດທໍ່ ແລະກໍຝາປິດ, ເທຊານນ້ຳ ທີ່ວ່ານ້ຳເປັນນ້ຳເຂົ້າອອກ ແລະ ປັດຈຸບັນຈັດຕັ້ງປະຕິບັດໄດ້ແລ້ວ 45 ສ່ວນຮ້ອຍ, ມູນຄ່າການກໍ່ສ້າງ 295 ລ້ານ 7 ແສນກວ່າກີບ, ໂດຍແມ່ນບໍລິສັດແຮ່ທາດສະຫວັນເປັນຜູ້ທີ່ຮັບເໝົາກໍ່ສ້າງ. ຄາດຄະເນວ່າໃນທ້າຍເດືອນກັນຍານີ້ຈະໃຫ້ສຳເລັດ ເພື່ອເຮັດໃຫ້ການສັນຈອນໄປມານັ້ນສະດວກສະບາຍຍິ່ງຂຶ້ນ. ແລະ ຕ້ອງຂໍຂອບໃຈຂ່າວຈາກວິທະຍຸກະຈາຍສຽງແຂວງສະຫວັນນະເຂດ. ເຈົ້າທ່ານຜູ້ຊົມ, ນີ້ກໍເອີ້ນໄດ້ວ່າເປັນຂ່າວສານ